ເອົ້າ ເລີ່ມເລີຍຫວາ? ເຈົ້າເຄີຍເປັນບໍ່ ເວລາໄປຟັງການນຳສະເໜີຂອງບຸກຄົນໃດບຸກຄົນໜຶ່ງ ອົດຫຼັບອົດນອນ ເຫງົານອນງອກໆ ນັ້ນມັນເປັນຍ້ອນໃຜ? ເຫດໃດເຮົາຈຶ່ງເຫງົານອນ? ຄວາມຈິງແລ້ວ ການທີ່ເຮົາໄປຟັງການນຳສະເໜີແລ້ວເກີດມີອາການເຫງົານອນ ສ່ວນໜຶ່ງອາດຈະເປັນຍ້ອນຜູ້ຟັງ ແຕ່ວ່າສ່ວນຫຼັກໆ ຍ້ອນວ່າຜູ້ນຳສະເໜີນັ້ນ ນຳສະເໜີບໍ່ໜ້າສົນໃຈ ເຮັດໃຫ້ຜູ້ຟັງຢາກນອນ. ມື້ນີ້ຂ້າພະເຈົ້າຈະມາແບ່ງປັນເຕັກນິກນຳສະເໜີແນວໃດ ເຮັດໃຫ້ຜູ້ຟັງໃສ່ໃຈ ແລະ ສົນໃຈຟັງເຮົາຕະຫຼອດ. ໂດຍທົ່ວໄປແລ້ວ ຕາມຫຼັກການຈິດຕະວິທະຍາ, ມະນຸດທຸກຄົນເວລາເຂົ້າໄປຮ່ວມຟັງສິ່ງໃດສິ່ງໜຶ່ງ, ຄວາມໃສ່ໃຈຂອງເຂົາເຈົ້າຈະມີຫຼາຍຂຶ້ນແມ່ນໃນຕອນເລີ່ມຕົ້ນ ແລະ ຕອນສຸດທ້າຍ. ຫຼັງຈາກຟັງການນຳສະເໜີໄປ ຫຼື ຟັງການບັນຍາຍໄປ, ຄວາມໃສ່ໃຈຂອງມະນຸດຈະຕົກຕ່ຳລົງ, ຕ່ຳລົງ, ຕ່ຳລົງ. ນັ້ນ ຖ້າຫາກວ່າຜູ້ນຳສະເໜີ ຫຼື ຜູ້ບັນຍາຍບໍ່ມີເຕັກນິກທີ່ຫຼາກຫຼາຍ, ກໍຈະບໍ່ສາມາດດຶງຄວາມໃສ່ໃຈຂອງຜູ້ຟັງມາໄດ້. ແຕ່ຖ້າຫາກວ່າຜູ້ນຳສະເໜີມີເຕັກນິກການນຳສະເໜີທີ່ຫຼາກຫຼາຍ ເຮັດໃຫ້ຜູ້ຟັງສົນໃຈ, ແທນທີ່ຄວາມໃສ່ໃຈມັນຈະຕົກລົງ, ກໍຈະສາມາດດຶງຂຶ້ນອີກ, ດຶງຂຶ້ນອີກ, ດຶງຂຶ້ນອີກ, ດຶງຂຶ້ນອີກມາແບບນີ້, ເຊິ່ງສາມາດເຮັດໄດ້ຫຼາຍຮູບແບບ, ບໍ່ວ່າຈະເປັນການສື່ສານສອງຝ່າຍ, ການຕັ້ງຄຳຖາມ, ການຕົບມືຊົມເຊີຍ, ການເຄື່ອນຍ້າຍຂອງຄູຝຶກ, ການໃຊ້ສຽງທີ່ດັງທົ່ວຫ້ອງ. ເປັນແບບນີ້ກໍຈະເຮັດໃຫ້ຜູ້ຟັງສາມາດໃສ່ໃຈ ແລະ ສົນໃຈການນຳສະເໜີຂອງເຮົາໄດ້ຕະຫຼອດ. ເຊິ່ງຕໍ່ໄປນີ້ ຂ້າພະເຈົ້າຈະນຳສະເໜີຢູ່ເຈັດເຕັກນິກໃນການນຳສະເໜີ ເພື່ອໃຫ້ຜູ້ຟັງສົນໃຈ ແລະ ໃສ່ໃຈຟັງເຮົານັ້ນໄດ້ຕະຫຼອດ. ເຊິ່ງໃນເຈັດເຕັກນິກທີ່ວ່ານີ້ ຂ້າພະເຈົ້າໄດ້ແບ່ງອອກເປັນສາມພາກສ່ວນໃຫຍ່. ພາກສ່ວນທີໜຶ່ງລະແມ່ນພາກເປີດເລື່ອງ, ເດີນເລື່ອງ ແລະ ຈົບເລື່ອງ. ຈື່ໄວ້ເດີ ທຸກໆການນຳສະເໜີ ບໍ່ວ່າຈະເປັນຍາວສັ້ນຫຼາຍໜ້ອຍປານໃດ ໃຫ້ຮັກສາສາມພາກໃຫຍ່, ພາກເປີດເລື່ອງ, ເດີນເລື່ອງ ແລະ ຈົບເລື່ອງ. ແລະ ໃນພາກເປີດເລື່ອງ, ເດີນເລື່ອງ ແລະ ຈົບເລື່ອງນັ້ນ ມັນກໍມີແຕ່ລະຫົວຂໍ້ ເຊິ່ງຂ້າພະເຈົ້າຈະເວົ້າສູ່ຟັງດັ່ງນີ້. ສຳລັບພາກເປີດເລື່ອງລະແມ່ນ ໜຶ່ງ ເຈົ້າຕ້ອງເປີດຫົວໃຈຄົນຟັງ. ເປີດຫົວໃຈຄົນຟັງແປວ່າຫຍັງ? ແປວ່າເປັນການທັບມ້າງກຳແພງຄວາມຕຶງຄຽດລະຫວ່າງຜູ້ນຳສະເໜີກັບຜູ້ຟັງ ໂດຍການທັກທາຍສະບາຍດີ, ສ້າງບັນຍາກາດເລັກນ້ອຍ ເຊັ່ນວ່າ ມື້ນີ້ກິນເຂົ້າມາແລ້ວບໍ່? ຫຼືອາດຈະມີການທັກທາຍເປັນພາສາ ເປັນເອກະລັກແບບຂອງຕົວເອງ ຄືຂ້າພະເຈົ້າຂຶ້ນນຳສະເໜີທຸກຄັ້ງ ຂ້າພະເຈົ້າຈະທັກທາຍໂດຍການ Hello Hi Hi Hello. ຖ້າຂ້າພະເຈົ້າວ່າ Hello ໃຫ້ທ່ານວ່າ Hi, ຖ້າຂ້າພະເຈົ້າວ່າ Hi ໃຫ້ທ່ານວ່າ Hello. ອັນນີ້ຄືເອກະລັກທີ່ຂ້າພະເຈົ້າໃຊ້ທັກທາຍເພື່ອໃຫ້ຜູ້ຟັງມີສ່ວນຮ່ວມເປັນການເປີດຫົວໃຈ. ຫຼັງຈາກນັ້ນກໍຈະມີການຖາມເຮັດໃຫ້ຜູ້ຟັງຍົກມືຂຶ້ນ. ເຈົ້າເຄີຍພົບບັນຫານີ້ບໍ່? ເຈົ້າເຄີຍເປັນແບບນີ້ບໍ່? ຍົກແບບນີ້ ເຮັດໃຫ້ຜູ້ຟັງມີການເປີດຫົວໃຈ. ອີກວິທີໜຶ່ງທີ່ເຮົາສາມາດໃຊ້ໄດ້ ເຮົາອາດຈະເປັນການຕັ້ງຄຳຖາມໃຫ້ຜູ້ຟັງວ່າ ໃຜແດ່ມີຄວາມສົນໃຈວ່າມື້ນີ້ຂ້າພະເຈົ້າຈະເວົ້າເລື່ອງຫຍັງ? ເຈົ້າເຄີຍສົນໃຈ, ເຈົ້າເຄີຍມີບັນຫາເລື່ອງນີ້ບໍ່? ເຈົ້າເຄີຍໃສ່ໃຈແບບນີ້ບໍ່? ອັນນັ້ນແມ່ນພາກເປີດຫົວເລື່ອງ, ເຮົາຕ້ອງເປີດຫົວໃຈຄົນຟັງ. ໂດຍລວມແລ້ວ ຂ້າພະເຈົ້າຈະມັກໃຊ້ເວລາປະມານ 5 ນາທີໃນການທັກທາຍ ແລະ ຖາມຂ່າວ ສົນທະນາກັບຜູ້ຟັງ ເພື່ອໃຫ້ຜູ້ຟັງມີຄວາມຜ່ອນຄາຍ, ຮູ້ສຶກເປັນກັນເອງທີ່ຈະໄດ້ຟັງເຮົາ. ຫຼັງຈາກເປີດຫົວໃຈຄົນຟັງແລ້ວ, ຂັ້ນຕອນຕໍ່ໄປໃນພາກເປີດຫົວເລື່ອງກໍຄືສ້າງຄວາມຄາດຫວັງ. ການສ້າງຄວາມຄາດຫວັງອີກຕົວໜຶ່ງເຮົາເອີ້ນແມ່ນການນຳສະເໜີຈຸດປະສົງຂອງການບັນຍາຍ ຫຼື ການນຳສະເໜີຈຸດປະສົງຂອງການເວົ້າ. ສ້າງຄວາມຄາດຫວັງນີ້ຕ້ອງບອກໃຫ້ຮູ້ວ່າ ຜູ້ຟັງທີ່ມານັ່ງຟັງມື້ນີ້ ເປັນຫຍັງເຂົາຕ້ອງມານັ່ງຟັງ? ເຂົາຟັງແລ້ວເຂົາຈະໄດ້ຫຍັງ? ແລະ ມັນມີປະໂຫຍດຫຍັງຕໍ່ເຂົາ? ສະນັ້ນ ນັກບັນຍາຍ ຫຼື ນັກນຳສະເໜີ ຕ້ອງພະຍາຍາມເຊື່ອມໂຍງຫົວຂໍ້ທີ່ຕົວເອງຈະນຳສະເໜີ ໄປເຊື່ອມໂຍງກັບຜົນປະໂຫຍດຂອງຜູ້ນັ່ງຟັງນັ້ນໃຫ້ໄດ້. ຢ່າງເຊັ່ນວ່າ ຖ້າຈະໄປນຳສະເໜີເລື່ອງການຂີ່ລົດໃຫ້ຖືກ ກົດຈະລາຈອນ. ເຈົ້າຕ້ອງໃຫ້ມັນກ່ຽວຂ້ອງກັບຜົນປະໂຫຍດຜູ້ຟັງ ເຊັ່ນວ່າ ທ່ານທີ່ມາຟັງມື້ນີ້ ທ່ານຈະໄດ້ຮູ້ກົດລະບຽບຈະລາຈອນ ແລະ ເຈົ້າຈະມີຄວາມປອດໄພ ຈະບໍ່ຖືກຕຳຫຼວດປັບໃໝ ຫັ້ນເດ. ອັນນີ້ເປັນການດຶງເຕັກນິກຜົນປະໂຫຍດໃນສິ່ງທີ່ເຮົາຈະເວົ້າໃຫ້ໄປກ່ຽວຂ້ອງກັບຜູ້ຟັງ. ເຮົາມາຕໍ່ກັນພາກທີສອງ ຄືພາກເດີນເລື່ອງ. ພາກເດີນເລື່ອງທີໜຶ່ງ ຫຼັງຈາກເປີດໃຈຄົນຟັງ ສ້າງສິ່ງຄາດຫວັງ ຕໍ່ໄປຄືສຽງຕ້ອງດັງຫຼາກຫຼາຍ. ການບັນຍາຍ ຫຼື ການນຳສະເໜີ ພວກເຮົາຕ້ອງໃຊ້ສຽງໃຫ້ດັງທົ່ວຫ້ອງ ຮັບປະກັນວ່າຜູ້ຟັງທຸກຄົນສາມາດໄດ້ຍິນສຽງເຮົາ. ແລ້ວໃນບາງຄັ້ງ ຖ້າຫາກວ່າເນື້ອໃນການບັນຍາຍມັນຈຳເປັນຕ້ອງໄດ້ຄ່ອຍ ເຮົາກໍໃຊ້ສຽງຄ່ອຍລົງເປັນບາງຄັ້ງເລັກນ້ອຍ. ແຕ່ວ່າໃຫ້ຍຶດສຽງກາງເປັນຫຼັກ. ໂດຍທົ່ວໄປແລ້ວ ຫຼັກການໃຊ້ສຽງ ເຮົາຈະໃຊ້ຢູ່ສາມສຽງ: ສຽງສູງໆ, ສຽງກາງ ແລະ ສຽງຕ່ຳ. ການໃຊ້ສຽງສູງແມ່ນໃຊ້ສຳລັບການໂຄສະນາສິນຄ້າ ຫຼື ເປັນການເວົ້າເພື່ອປຸກພະລັງ ເພື່ອໃຫ້ຄົນມີຄວາມເຊື່ອໝັ້ນໃນຕົນເອງ. ສ່ວນສຳລັບສຽງກາງ ເປັນການໃຊ້ສຳລັບບັນຍາຍທົ່ວໄປ ຫຼື ເປັນພິທີກອນກອງປະຊຸມທາງການທົ່ວໄປ ເພື່ອໃຫ້ຄົນໄດ້ຍິນສຽງເຮົາຕະຫຼອດ. ສ່ວນສຽງຕ່ຳແມ່ນໃຊ້ສຳລັບການເລົ່າເລື່ອງເສົ້າ ຫຼື ເປັນການດຶງຄວາມສົນໃຈຂອງຜູ້ຟັງໃຫ້ມາຟັງເຮົາ ແລະ ເພື່ອຮັບປະກັນວ່າສຽງຂອງເຮົາດັງສະໝ່ຳສະເໝີ. ມັນກ່ຽວຂ້ອງກັບການຈັບໄມ. ການຈັບໄມຄວນໃຫ້ຫ່າງຈາກປາກປະມານຢູ່ໂປ້ມືໜຶ່ງເດີ ໂປ້ມືໜຶ່ງ ຍ້ອນວ່າລະບົບສຽງບ້ານເຮົາມັນບໍ່ມາດຕະຖານ. ສະນັ້ນ ຖ້າຫາກວ່າສຽງຄ່ອຍເກີນໄປກໍໃຫ້ຫຍັບໄມເຂົ້າປາກ, ຖ້າຫາກວ່າສຽງແຮງເກີນໄປກໍໃຫ້ເອົາໄມອອກຈາກປາກ. ນັ້ນແປວ່ານັກເວົ້າຕ້ອງຟັງສຽງຕົວເອງອອກລຳໂພງຕະຫຼອດວ່າສຽງເຮົາອອກຄ່ອຍອອກແຮງຫຼາຍປານໃດ. ຈົ່ງປັບໄມເຂົ້າໃກ້ຕົວເອງຕາມສະຖານະການຕົວຈິງ ແລະ ການຈັບໄມຕ້ອງຈັບທີ່ຄໍໄມ, ບໍ່ໃຫ້ຈັບທີ່ຫົວໄມ, ບໍ່ໃຫ້ຈັບກົ້ນໄມ. ກ່ອນຈະເວົ້າທຸກຄັ້ງໃຫ້ເອົາມືນີ້ນະມາເບິ່ງວ່າໄມເປີດແລ້ວບໍ່. ທຸກໆຄັ້ງເດີ, ຄົນສ່ວນຫຼາຍເອົາໄມມາໃສ່ປາກ ອາໂລ ສຽງບໍ່ດັງຈັກເທື່ອ. ສະນັ້ນຕ້ອງກວດເບິ່ງກ່ອນວ່າໄມເປີດແລ້ວບໍ່. ໂຕສຳຄັນທີ່ຂ້າພະເຈົ້າຢາກແບ່ງປັນ, ນັກນຳສະເໜີທີ່ດີບໍ່ຄວນເວົ້າ ອັນ ອັນ ນາ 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 ເອີ ອາ ເນາະ ເນາະ ເນາະ, ບໍ່ຄວນເວົ້າເນາະຫຼາຍເກີນໄປ. ມີບາງຄົນເວົ້າ ມື້ນີ້ເນາະ ເຮົາຈະມານຳສະເໜີສິນຄ້າພິເສດເນາະ, ພາຍຫຼັງຟັງພວກເຮົາແລ້ວເນາະ ພວກທ່ານຈະໄດ້ລາງວັນເນາະ, ໄດ້ລາງວັນແລ້ວພວກເຮົາຈະມີໂປຣໂມຊັນເນາະ, ມີຂອງແຈກຂອງແຖມເນາະ. ສຸດທ້າຍຜູ້ຟັງຈະຈື່ຕັ້ງແຕ່ເນາະ ເນາະ ເນາະ ນັ້ນດີແທ້. ຄຳສັບເຫຼົ່ານີ້ມັນບໍ່ມີຄວາມໝາຍ ແລະ ບໍ່ມີຄວາມຈຳເປັນໃນການເວົ້າ. ຫຼີກລ່ຽງທີ່ສຸດ ແມ່ນໃຫ້ໃຊ້ໜ້ອຍທີ່ສຸດ ແມ່ນຄຳສັບ ອັນ ເອີ ອາ ເນາະ. ຕົວທີສີ່ແມ່ນພາສາກາຍ ແລະ ເຄື່ອນຍ້າຍ. ເວລາທ່ານຂຶ້ນໄປນຳສະເໜີເທິງເວທີ, ທ່ານຄວນໃຊ້ພາສາມື, ສີໜ້າ, ແວວຕາ ໂດຍອີງຕາມເນື້ອໃນ. ຖ້າຫາກເປັນການເວົ້າເທິງພູສູງ, ເຈົ້າຕ້ອງໃຊ້ມືຊີ້ໄປສູງ. ຖ້າເປັນການເວົ້າເຖິງແມ່ນ້ຳລຳເຊ, ມືກໍຈະຕ້ອງໄປແບບນີ້. ໂດຍລວມແລ້ວ, ການໃຊ້ພາສາມື ແລະ ພາສາກາຍໃຫ້ໄປຕາມເນື້ອໃນຂອງເອກະສານທີ່ເຮົານຳສະເໜີ. ດີທີ່ສຸດ ເວລາເວົ້າຫຼີກລ່ຽງການຢືນກົງ ຫຼື ນັ່ງເວົ້າຢູ່ໃນໂຕະ. ບໍ່ມີໃຜເຫັນວ່າຕົວເອງນັ່ງຢູ່ໃສ. ໃຫ້ລຸກຂຶ້ນຈາກບ່ອນນັ່ງ, ຍ້າຍອອກຈາກໂພດຽມ ມານຳໃຊ້ເວທີຢູ່ທາງໜ້າ, ເພາະເມື່ອເຮົາອອກມາຢູ່ເວທີທາງໜ້າແລ້ວ, ເຮົາຈະສາມາດດຶງຄວາມສົນໃຈຂອງຜູ້ຟັງນັ້ນໃຫ້ມາເບິ່ງສະໄລ ແລະ ເຂົາເຈົ້າຈະແນມເບິ່ງເຮົາເຄື່ອນຍ້າຍຢູ່ໜ້າເວທີເປັນບາງຄັ້ງ, ໃຫ້ຢືນຢູ່ຈຸດກາງເປັນຫຼັກ. ຖ້າຫາກວ່າມັນມີສະໄລ ກໍໃຫ້ຢືນຢູ່ຂ້າງສະໄລ, ເອົາມືຈີ້ໃສ່ສະໄລແບບນີ້. ຖ້າຫາກຢືນຢູ່ບາງນັ້ນ ກໍເອົາມືຈີ້ໃສ່ສະໄລແບບນີ້. ມີການເຄື່ອນຍ້າຍໄປມາ. ຖ້າຫາກວ່າເປັນການຝຶກອົບຮົມວິຊາການ, ຄູຝຶກ ຫຼື ວິທະຍາກອນ ສາມາດລົງຈາກເວທີ ຍ່າງໄປຫານັກສຳມະນາກອນໄດ້, ໂດຍສະເພາະຍ່າງໄປຫາຜູ້ທີ່ມີອາການງ່ວງນອນ, ຜູ້ທີ່ລົມກັນຊຸບໆຊິບໆ, ຜູ້ທີ່ບໍ່ຕັ້ງໃຈຟັງ. ມຸມນີ້ນັກວິທະຍາກອນສາມາດເຄື່ອນຍ້າຍໄປໄດ້, ແຕ່ວ່າຢ່າເຄື່ອນຍ້າຍໄປດົນ, ໃຫ້ເຄື່ອນຍ້າຍໄປບຶດໜຶ່ງ ແລ້ວກໍຍ່າງກັບມາຢືນຢູ່ໜ້າເວທີຄືເກົ່າ. ສຳລັບກອງປະຊຸມ ຫຼື ການຝຶກອົບຮົມໃດທີ່ມີຜູ້ໃຫຍ່ມາຮ່ວມ, ດີແທ້ກ່ອນຈະໄປເຄື່ອນຍ້າຍຢູ່ເທິງເວທີນັ້ນ ຄວນຂໍອະນຸຍາດເພິ່ນສາກ່ອນວ່າ ຂໍອະນຸຍາດນຳສະເໜີແບບເຄື່ອນໄປເຄື່ອນມາເພື່ອຄວາມສະດວກ. ແລະ ໜ້າສົນໃຈ. ເວລານຳສະເໜີ ຫຼື ບັນຍາຍ, ຫຼີກລ່ຽງທີ່ສຸດແມ່ນການປິ່ນຫຼັງໃສ່ຜູ້ຟັງ. ຢ່າທີ່ສຸດເລີຍ, ບາງຄົນໄປຢືນຕັນສະໄລ, ຢືນອ່ານຈັ່ງຊີ້, ອ່ານສະໄລຢ່າງດຽວ. ແລະ ທີ່ສຳຄັນຄື ຢ່ານັ່ງອ່ານ ຫຼື ໄປຢືນອ່ານສະໄລຢູ່ໂພດຽມ. ຖາມວ່າຜິດບໍ່? ກໍບໍ່ຜິດ, ແຕ່ວ່າມັນເປັນການນຳສະເໜີທີ່ບໍ່ໜ້າສົນໃຈ. ແລະ ເວລານຳສະເໜີ, ຂ້າພະເຈົ້າມັກເຫັນຫຼາຍທີ່ສຸດ, ບາງຄົນຂຶ້ນໄປນຳສະເໜີບົດ, ເຮັດຫຍັງແດ່? ຂຶ້ນໄປຮອດເນື້ອໃນທັງໝົດນະ, ເອົາມາຖິ້ມໃສ່ສະໄລ, ຖິ້ມໃສ່ແລ້ວ, ແລ້ວກະອ່ານຂໍ້ມູນໃນສະໄລຫັ້ນ, ອ່ານສຸດແລ້ວກະບີບໄປ, ອ່ານສຸດແລ້ວກະບີບໄປ. ຖ້າເຮັດແບບນັ້ນ, ບໍ່ຈຳເປັນຕ້ອງມານຳສະເໜີ, ສົ່ງສະໄລໃຫ້ເມືອອ່ານຢູ່ເຮືອນໃຜເຮືອນມັນແລ້ວກະແລ້ວ. ສະນັ້ນ, ຖ້າຈະນຳສະເໜີ ຫຼື ບັນຍາຍໃຫ້ໜ້າສົນໃຈທີ່ມີສະໄລນັ້ນ, ພວກເຮົາຕ້ອງອະທິບາຍ, ຍົກຕົວຢ່າງ, ເອົາເລື່ອງມາເລົ່າປະກອບໃສ່ເນື້ອໃນໂຕນັ້ນ, ຈະເຮັດໃຫ້ຜູ້ຟັງຈົດຈ່ອ ແລະ ຕິດຕາມເຮົາຕະຫຼອດ. ຈື່ໄວ້ເດີ, ອະທິບາຍຫຼາຍກວ່າອ່ານ, ຍົກຕົວຢ່າງມາປະກອບ, ມີເລື່ອງເລົ່າມາປະກອບ. ຖ້າເຮັດໄດ້ແບບນີ້, ຈະເຮັດໃຫ້ຜູ້ຟັງມີອັດຖະລົດໃນການຟັງການນຳສະເໜີຂອງພວກເຮົາ. ແລະ ເຕັກນິກທີຫົກ ແມ່ນການສື່ສານສອງຝ່າຍ ຫຼື ພາສາອັງກິດວ່າ two ways communication. ການສື່ສານສອງຝ່າຍນີ້ ເຮົາເຮັດໄດ້ໂດຍການສັງເກດວ່າ ເມື່ອໃດທີ່ມີອາການງ່ວມເຫງົາ ຫຼື ຜູ້ຟັງງຽບສະຫງັດ, ເຮົາອາດຈະເປັນການຕັ້ງຄຳຖາມໃຫ້ຜູ້ຟັງຊ່ວຍຕອບ. ມີໃຜຕອບຄຳຖາມນີ້ແດ່? ທ່ານຄິດແນວໃດກ່ຽວກັບຫົວຂໍ້ນີ້? ນີ້ເປັນການຕັ້ງຄຳຖາມ. ການຕັ້ງຄຳຖາມຂອງເຮົາບໍ່ໄດ້ຫວັງເພື່ອໃຫ້ຜູ້ຟັງຕອບຖືກ ຫຼື ຕອບຜິດແຕ່ຢ່າງໃດ, ແຕ່ເປັນພຽງກົນລະຍຸດເຮັດໃຫ້ຜູ້ຟັງໄດ້ມີສ່ວນຮ່ວມ. ຖ້າຫາກວ່າຜູ້ໃດສາມາດຕອບຖືກໄດ້ຊັດເຈນ, ເຮົາກໍຊວນກອງປະຊຸມຕົບມືຊົມເຊີຍໃຫ້. ຖ້າຜູ້ໃດຕອບບໍ່ຖືກ, ເຮົາກໍບໍ່ຄວນໄປເວົ້າວ່າ ອັນນັ້ນເປັນຄຳຕອບທີ່ຜິດ, ເພາະວ່າຈຸດປະສົງເຮົາບໍ່ໄດ້ຢາກໄດ້ຄຳຕອບທີ່ຖືກ ຫຼື ຜິດ, ເຮົາພຽງຢາກໃຫ້ເຂົາເຈົ້າມີສ່ວນຮ່ວມ. ອີກເລື່ອງໜຶ່ງທີ່ຂ້າພະເຈົ້າຢາກແບ່ງປັນ, ຂ້າພະເຈົ້າເຄີຍໄປຝຶກອົບຮົມຢູ່ຕ່າງປະເທດ. ໃນເວລາ 3 ໂມງແລງ, ຂ້າພະເຈົ້າເຫງົານອນຫຼາຍ. ເວລານັ້ນຄູຝຶກຕ່າງປະເທດໄດ້ໃຫ້ຂ້າພະເຈົ້າອ່ານສະໄລ, ອ່ານປະໂຫຍກໃນສະໄລ. ຂ້າພະເຈົ້າກໍອ່ານປະໂຫຍກໃນສະໄລ. ເຊື່ອບໍ່? ຫຼັງຈາກທີ່ຂ້າພະເຈົ້າອ່ານປະໂຫຍກໃນສະໄລແລ້ວ, ເຮັດໃຫ້ຂ້າພະເຈົ້າຊື່ນນອນ ແລະ ພາຍຫຼັງການຝຶກອົບຮົມ, ຂ້າພະເຈົ້າຍັງຈື່ປະໂຫຍກນັ້ນໄດ້ດີ. ສະນັ້ນ, ເຕັກນິກໜຶ່ງທີ່ຂ້າພະເຈົ້າມັກໃຊ້ກໍຄືໃຫ້ຜູ້ຊົມ ຫຼື ຜູ້ຟັງອ່ານສະໄລຊ່ວຍ. ຫຼັງຈາກອ່ານສະໄລແລ້ວ, ຂ້າພະເຈົ້າບາງຄັ້ງກໍໃຫ້ອີກຄົນທີ່ເຫງົານອນ ຫຼື ມີອາການງຽບເຫງົານັ້ນ ອະທິບາຍວ່າເຂົາເຈົ້າເຂົ້າໃຈຈັ່ງໃດ. ການຕັ້ງຄຳຖາມ ຫຼື ສື່ສານສອງຝ່າຍນີ້ບໍ່ຄວນເຮັດຖີ່ກັນເກີນໄປ. ທ່ານຈະເຮັດກໍຕໍ່ເມື່ອສັງເກດວ່າຜູ້ຟັງເລີ່ມເຫງົານອນ, ເລີ່ມງ່ວງ, ເລີ່ມຊຶມ, ເລີ່ມເສົ້າ, ເລີ່ມງຽບ. ອັນນັ້ນແມ່ນເຮົາສາມາດໃຊ້ເຕັກນິກການສື່ສານສອງທາງໄດ້. ຄືຂ້າພະເຈົ້າເວົ້າ, ຄົນເຮົາຈະໃສ່ໃຈໃນຕອນທຳອິດ ແລະ ຕອນສຸດທ້າຍ. ສະນັ້ນ ເຕັກນິກທີເຈັດທີ່ຂ້າພະເຈົ້າຍັງແບ່ງປັນຄື ນຳສະເໜີຈັ່ງໃດໃຫ້ຄົນຟັງປະທັບໃຈ ແມ່ນກ່ອນທີ່ເຈົ້າຈະສະຫຼຸບຈົບເນື້ອໃນທຸກສິ່ງທຸກຢ່າງ. ສະນັ້ນ ເຕັກນິກທີເຈັດສຳຄັນທີ່ສຸດເລີຍ, ຍ້ອນຄົນເຮົາຈື່ທຳອິດ ແລະ ຕອນສຸດທ້າຍ. ທຸກຄັ້ງພາຍຫຼັງການນຳສະເໜີເນື້ອໃນຄົບຊຸດແລ້ວ, ເຮົາຕ້ອງມີການສະຫຼຸບຫົວຂໍ້ໃຫຍ່ທີ່ເຮົາເວົ້າໄປ ຫຼື ບັນຍາຍໄປນັ້ນຄືນໂດຍຫຍໍ້, ໂດຍໃຫ້ຜູ້ຟັງຕອບຄຳຖາມວ່າໃຜຈື່ຫຍັງໄດ້ແດ່ມື້ນີ້, ຜູ້ນີ້ຈື່ຫຍັງໄດ້ແດ່, ຜູ້ນັ້ນຈື່ຫຍັງໄດ້ແດ່, ແລ້ວໃຫ້ລາງວັນແຕ່ລະຄົນໄປ. ພາຍຫຼັງແຕ່ລະຄົນຕອບ, ເຮົາໃຫ້ລາງວັນແລ້ວ, ຕົບມືຊົມເຊີຍໄປແລ້ວ, ເຮົາເອງໃນນາມຜູ້ບັນຍາຍ ຫຼື ຜູ້ນຳສະເໜີ ກໍຕ້ອງສະຫຼຸບຄືນຫົວຂໍ້ໃຫຍ່ໆ, ບໍ່ຕ້ອງລົງລາຍລະອຽດເດີ, ສະຫຼຸບຄືນຫົວຂໍ້ໃຫຍ່ໆ ແລ້ວກໍຈົບການບັນຍາຍໃນຄັ້ງນັ້ນ. ສະຫຼຸບລວມແລ້ວ, ອັນນັ້ນແມ່ນເຈັດເຕັກນິກໃນການນຳສະເໜີໃຫ້ຜູ້ຟັງສົນໃຈ ແລະ ໃສ່ໃຈເຮົາໄດ້ຕະຫຼອດ. ນັ້ນກໍຄື ໜຶ່ງ ເປີດໃຈຄົນຟັງ, ສອງ ສ້າງສິ່ງຄາດຫວັງ, ສາມ ສຽງດັງຫຼາກຫຼາຍ, ສີ່ ພາສາກາຍ ແລະ ເຄື່ອນຍ້າຍ, ຫ້າ ອະທິບາຍຫຼາຍກວ່າອ່ານ, ຫົກ ສື່ສານສອງຝ່າຍ, ເຈັດ ຕອນທ້າຍຕ້ອງສະຫຼຸບ. ເຈັດເຕັກນິກນີ້ແມ່ນເຈົ້າສາມາດເອົາໄປນຳໃຊ້ໃນການນຳສະເໜີບົດແບບວິຊາການ ເຊັ່ນວ່າ ການຝຶກອົບຮົມ, ການສຳມະນາ ຫຼື ການນຳສະເໜີໃນກອງປະຊຸມຫ້ອງການນ້ອຍໆ. ແຕ່ວ່າບົດເຈັດເຕັກນິກດັ່ງກ່າວນີ້ອາດຈະບໍ່ເໝາະຖ້າມີກອງປະຊຸມໃຫຍ່ ເຊັ່ນວ່າມີຜູ້ເຂົ້າຮ່ວມຕຳແໜ່ງໃຫຍ່ໆ ລະດັບລັດຖະມົນຕີຫານາຍົກຂຶ້ນໄປເປັນກອງປະຊຸມຂັ້ນເຈົ້າແຂວງ, ການນຳສະເໜີແບບນີ້ອາດຈະບໍ່ເໝາະ ດີທີ່ສຸດແມ່ນໃຫ້ນຳໃຊ້ສຳລັບການນຳສະເໜີຫຼັກວິຊາການ, ການຝຶກອົບຮົມ ແລະ ການຈັດງານສຳມະນາຕ່າງໆ.